ຜັດໝູຈັກໜ້ອຍກ່ອນພີ່ນ້ອງເນາະ. ອາຫານໃຫ້ເດັກນ້ອຍ ທາງເດັກນ້ອຍເພິ່ນ ທາງຫຼານເນາະ ພໍໄດ້ກິນ ເພາະວ່າແກງໜໍ່ໄມ້ບໍ່ເພິ່ນຊື້ມັນຢາກເຜັດຢູ່ໄດ໋ເນາະ. ຂໍໂທດຂໍອະໄພນຳຫຼາຍໆ ຜູ້ບໍ່ກິນເຜັດ. ໄປໜ້ອຍ ໂທ້ເນາະ ຕັດພາບມາມື້ນີ້ກໍຢູ່ເຮືອນຢູ່ຊານຄືເກົ່າພີ່ນ້ອງເນາະ. ຄົນຍັງບໍ່ທັນໄດ້ກິນເຂົ້າ ໄກ່ພັດຢາກແລ້ວພີ່ນ້ອງເນາະ. ໂອ້ ໂທ້ ຮ້ອນໆ ພີ່ນ້ອງນຳນີ້. ເອົາ ເອົາ ໃຫ້ໄກ່ກິນກ່ອນ. ກຸກ ກຸກ ເດີ ເດີ ເຮັດ ເປັນໄກ່ແຊວໆ ພີ່ນ້ອງເນາະ. ໄກ່ທາງປາເຕີເພິ່ນ ພີ່ນ້ອງເນາະ ເພິ່ນລ້ຽງໄວ້ແຕ່ດົນແລ້ວແຫຼະ. ເປັດແມ່ກໍເຫຼືອສອງໂຕ ຄິດວ່າເຫຼືອໂຕດຽວ. ເອົ້າ ກຸກ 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 ກິນແລ້ວເຂົ້າລົກເຂົ້າຄອກເດີ. ກຸກ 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 ເອົ້າ ກິນ ເອົ້າ ກິນ. ບໍ່ໄດ້ໄປໃສພີ່ນ້ອງເນາະ ມື້ນີ້ວ່າຊິແກງໜໍ່ໄມ້ ມາແຕ່ທຸລະປະປັງເລັກນ້ອຍພີ່ນ້ອງເນາະ ກໍເລີຍບໍ່ໄດ້ອັບເດດຄລິບໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມພີ່ນ້ອງ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເຄີຍຫຼ້າອີກຄືເກົ່າເດີພີ່ນ້ອງ ມື້ນີ້ເນາະ. ລົງຄລິບຄ່ຳໆ ຄ່ຳໆແດ່ພີ່ນ້ອງເນາະ. ອັນນີ້ກໍເປັນເວລາ 5 ໂມງແລ້ວ ແຕ່ວ່າແດດຍັງແຮງອີ່ຫຼີ ຮ້ອນມື້ນີ້ ໂອ້ ເຫື່ອໄຫຼໄຄຍ້ອຍພີ່ນ້ອງເນາະ. ກໍຕົ້ມໜໍ່ໄມ້ໄວ້ ແລ້ວກໍໄປທຸລະມາໜ້ອຍໜຶ່ງພີ່ນ້ອງເນາະ. ມື້ນີ້ຊິແກງໜໍ່ໄມ້ເນາະ ທາງແມ່ນ້ອງອິນເຕີເພິ່ນຢາກກິນແກງໜໍ່ໄມ້. ເອົາ ເອົາເຂົ້າເບືອເກືອອີກກ່ອນພີ່ນ້ອງເນາະ. ໄປເບິ່ງສູດລັບແຕ່ບໍ່ລັບພີ່ນ້ອງເນາະ. ແກງໜໍ່ໄມ້ທຳມະດາບ້ານໆ ບ້ານເຮົານີ້ແຫຼະພີ່ນ້ອງເນາະ. ນີ້ແຫຼະ ເຄື່ອງປຸງເຄື່ອງຫຍັງກະຊື້ ນ້ຳຍານາງກະຊື້ໄວ້ສຳເລັດຮູບ. ອັນນີ້ກະມີຜັກຂະແຍງ ແລ້ວກະຜັກຂະແຍະເນາະ ທາງບ້ານລາວເຮົາເອີ້ນພີ່ນ້ອງເນາະ. ທາງພີ່ນ້ອງຝັ່ງໄທເພິ່ນໜ້າຊິເອີ້ນຜັກຫອມແຍະພີ່ນ້ອງເນາະ. ເອົາ ປິດເຮືອນກ່ອນ ໄກ່ຊິເຂົ້າພີ່ນ້ອງເນາະ. ໄປພີ່ນ້ອງເອີຍ ດັງຟືນດັງໄຟກ່ອນບາດນີ້ເນາະ. ໂອ້ຍ ແຊວໆຢູ່ ໄກ່ກໍໄດ້ເນາະ ເບິ່ງ ແລະເຮືອນຄົວກໍໄດ້ ເອົາ ກວບໄວ້ກ່ອນ ໄກ່ຊິກິນ. ໃສ່ເຕົາຖ່ານຄືເກົ່ານີ້ແຫຼະເນາະ. ເພາະວ່າເຕົາແກັສທາງເພິ່ນມອບໃຫ້ກໍມີຢູ່ພີ່ນ້ອງເນາະ ແຕ່ວ່າໃສ່ເຕົາຖ່ານໄປກ່ອນ ເພາະວ່າຖ່ານເຮົາກໍຍັງພໍໄດ້ໃຊ້ຢູ່ຫັ້ນນະພີ່ນ້ອງເນາະ. ເວົ້າງ່າຍໆກໍປະຢັດຫັ້ນແຫຼະພີ່ນ້ອງເນາະ. ຖ່ານນີ້ກໍທາງພໍ່ເຖົ້າພີ່ນ້ອງ ເພິ່ນເຜົາຖ່ານມາໃຫ້ໃຊ້ເນາະ. ຄັນວ່າຊື້ເພິ່ນກໍກະສອບໜຶ່ງກໍ 20 30 ພຸ້ນໃດ໋ພີ່ນ້ອງເນາະ. ໄດ້ຢູ່ບໍ່ 30 ພັນ ຊຸມື້ນີ້ ມັນບໍ່ແມ່ນແພງແລ້ວບໍ່ເນາະ. ຖ່ານເພິ່ນກໍບໍ່ໄດ້ໃຫ້ເຜົາຂາຍເລີຍໃດ໋ພີ່ນ້ອງເນາະ. ນີ້ແຫຼະ ຕົ້ມໄວ້ແຕ່ບ່າຍໂມງພີ່ນ້ອງເນາະ. ທາງວ່າເພິ່ນກໍແລ່ນເມືອທຸລະທາງບ້ານ ກັບມາກໍທາງນ້ອງອິນເຕີກັບແມ່ກໍປົບໜີພີ່ນ້ອງເນາະ. ລົງໄປຫຼິ້ນເຮືອນປ້າພີ່ນ້ອງເນາະ. ເນຍ ເພິ່ນຢູ່ເຮືອນກໍບໍ່ມີໃຜຢູ່ນຳ ເພິ່ນກໍເຫງົາເນາະ. ພີ່ນ້ອງເນາະ ໂອ້ຍ ບໍ່ໄດ້ກົດກ້ອງໂລດວ່າ ເວົ້າອອມແອມອອມແອມຢູ່ຜູ້ດຽວ ບ່າວເຜິ້ງກໍໄດ້. ຂໍໂທດຂໍອະໄພຫຼາຍໆ ພີ່ນ້ອງເນາະ. ຮ້ອນຂະໜາດເລີຍມື້ນີ້. ເອົາ ຄວັນແດ່ພີ່ນ້ອງເນາະ. ໜໍ່ໄມ້ຕົ້ມໄວ້ແລ້ວແຫຼະພີ່ນ້ອງເນາະ. ດຽວລໍຖ້າພໍກ່ອນຊັ້ນ. ໂທ້ ຮ້ອນດີໜ້ອຍ. ອຸ້ຍ ໄຫວແທ້ນີ້. ເອົາ ໂອ້ຍ ລ້າງມືກ່ອນ. ໄປພີ່ນ້ອງ ຫາຕຽມເຂົ້າຕຽມຂອງມາໄວ້ແກງໜໍ່ໄມ້ກ່ອນເນາະ. ຕຽງອັນນີ້ກໍເຮັດກໍຮອດບໍ່ແລ້ວຊ້ຳ ແຄ່ນີ້ກໍໄດ້ ໄມ້ບໍ່ມີ ໄມ້ບໍ່ພໍພີ່ນ້ອງເນາະ. ພໍໄດ້ນັ່ງນີ້ກໍໄດ້. ມາພີ່ນ້ອງເອີຍ ມາແຕ່ໃສລູກຫຼ້າ? ມາແຕ່ຫຼິ້ນ. ເອີ ມາແຕ່ຫຼິ້ນເຮືອນປ້າບໍ່? ອູ້ຍ ເພິ່ນຄັນໜ້າເປັນຜື່ນພີ່ນ້ອງເນາະ. ມື້ຄືນນີ້ໄຫ້ ນອນແລ້ວກໍລຸກຂຶ້ນມາໄຫ້ ສີໜ້າສີຕາຕາແດງໆ. ໃສຫາຕຸຈ້າດູຫາ? ຈະເອ ຕຸຈ້າດູ ຕຸຈ້າບໍ່ເປັນຊ້ຳບາດນີ້ເນາະ. ຈັບໜ້ອຍກໍເຮີ້ຍ ຈັບໜ້ອຍກໍເຮີ້ຍ ເຮີ້ຍ ຕຸຈ້າກ່ອນຊະເນາະ. ເອົ້າເນາະ ຝາກທາງແມ່ນ້ອງອິນເຕີເພິ່ນກ່ອນເນາະ. ກຳລັງລ້າງຜັກພີ່ນ້ອງເນາະ. ອຶບ ອ້າວ ມາລົງສົ່ງເຄັ່ງໄປແລ້ວພີ່ນ້ອງເນາະ. ອັນນີ້ກໍມີຜັກຂະແຍງກັບຜັກຂະແຍະເນາະ ແລ້ວແຕ່ຜູ້ມັກເດີພີ່ນ້ອງເນາະ. ທາງບ້ານບ່າວເພິ່ນ ເພິ່ນຊິຜັກຂະແຍະ ແຕ່ວ່າທາງພີ່ນ້ອງຝັ່ງໄທເພິ່ນເອີ້ນຜັກຫອມແຍະນີ້ແຫຼະພີ່ນ້ອງເນາະ. ເຄີຍເຂົ້າໄປຊື້ຢູ່ໃນຕະຫຼາດຊອຍ 10 ຢູ່ເນາະ ເພາະວ່າເບິ່ງຢູ່ເພັດບູລີຊອຍ 10 ເມື່ອກ່ອນກໍເນາະ ຢູ່ເຮັດງານຢູ່ວຽກ ເຮັດວຽກເຮັດງານຢູ່ແພດຕິນຳພີ່ນ້ອງເນາະ. ກໍຫຼາຍຟ້າຫຼາຍປີເຕີບໄດ໋ ຢູ່ໄທນີ້ກະ ຮ້ອນພີ່ນ້ອງເນາະ. ເປື້ອນເປິແດ່ເດີພີ່ນ້ອງເນາະ ຂໍໂທດຂໍອະໄພນຳຫຼາຍ ພາບອາດຊິບໍ່ສວຍສົດງົດງາມກໍໄດ້ເນາະ. ຊິແລະຢູ່ບາດຢູ່ສອງກະເນາະ. ເອົາ ຖິ້ມອັນນີ້ແກ່ເນາະ. ແກງໜໍ່ໄມ້ກໍຊິແກງແຕ່ໜໍ່ໄມ້ໃສ່ກັບເຫັດຂາວຢ່າງດຽວເລີຍພີ່ນ້ອງເນາະ ເພາະວ່າໃສ່ກະດູກໝູ ຈັ່ງບ່າວເພິ່ງບໍ່ຄ່ອຍມັກປານໃດຫັ້ນນະເນາະ. ແບບວ່າຈະກິນແກງອາຫານປ່າກໍຄືແບບເຮັດເປັນແບບມີແຕ່ປາໄປເລີຍນະເນາະ. ເພາະວ່າໄປໃສ່ເນື້ອໝູແລ້ວມັນຢາກມັນ ມັນຢາກລ້ຽນເນາະ ແລ້ວແຕ່ຜູ້ມັກພີ່ນ້ອງເນາະ. ນີ້ແຫຼະ ອັນນີ້ກໍໄດ້ ໜໍ່ໄມ້ ອັນນີ້ເປັນຕູ ເປັນປູດເພິ່ນເດີພີ່ນ້ອງເນາະ. ຢາກແກ່ເດ້ເປັນປູດນີ້ເນາະ. ແລ້ວກໍດຽວກໍເອົານ້ຳຍານາງຕຳໃສ່ກັບເຂົ້າເບືອ ແລ້ວກໍພິກເທລົງ ແລ້ວກໍຄ້າງໄຟພີ່ນ້ອງເນາະ. ປຸງຕາມໃຈມັກເນາະ ແລ້ວກໍມັກແບບໃດກໍເອົາແບບນັ້ນແຫຼະພີ່ນ້ອງເນາະ ແລ້ວແຕ່ລົດຊາດຂອງໃຜຂອງເພິ່ນພີ່ນ້ອງເນາະ. ຍັງ ໄຟກຳລັງຫຸງແຮງພີ່ນ້ອງເນາະ. ຂໍອະນຸຍາດຕຳເຂົ້າເບືອກ່ອນພີ່ນ້ອງເນາະ ສັກແປັບໜຶ່ງເນາະ. ຖ່ານກຳລັງກະໆເລີຍພີ່ນ້ອງເນາະ. ມາພີ່ນ້ອງ ຈັກເຫັນຫຼືບໍ່ເນາະ ກະຊິມີພິກ ພິກ ໃສ່ພິກ ລ້າງພິກກ່ອນ. ອຶບ ມາແບບເລັ່ງລີບພີ່ນ້ອງເອີຍ ເພາະວ່າຄ່ຳແລ້ວເນາະ 5 ໂມງແລ້ວເດ້ນີ້. ເມື່ອກີ້ນີ້ຄືວ່າເຫັນປ້າເຊີມາຖາມຫານ້ອງເຊີບໍ່ເຮີ້ຍ? ນີ້ແຫຼະ ນີ້ກໍເຂົ້າເບືອ ເຂົ້າມາແລ້ວພີ່ນ້ອງເນາະ. ເອົ້າ ເສຍດາຍ ຂູດເອົາໃຫ້ເບິດເນາະ. ນີ້ພີ່ນ້ອງເອີຍ ເຂົ້າເບືອເນາະ. ພິກກະ ໂອ້ຍ ຕົ້ມບໍ່ໄດ້ໃສ່ລູກໂດດຊ້ຳພີ່ນ້ອງເນາະ ຕົ້ມໜໍ່ໄມ້ກໍໄດ້. ສາມ ສີ່ ໃສ່ຕາມອາຍຸແລ້ວບໍ່ນີ້ ຫ້າ ເຈັດ ເກົ້າ 12 ຮຶບ ອ້າວ 15 ພໍຢູ່ບໍ່? ເຈັດ ເກົ້າ ເອົາອີກເສື້ອໝາກໜຶ່ງເນາະ ອີກສອງຊະ. ໂອ້ 11 ໜ່ວຍພີ່ນ້ອງເນາະ ຄືຊິບໍ່ເຜັດດອກແຕ່ວ່າ. ເບິ່ງ ເອົາເກືອມາໃສ່ກ່ອນພີ່ນ້ອງເນາະ ມັນຊິໄປເຕັ້ນຢູ່ຕາ. ເກືອ ເກືອ ເກືອຢູ່ໃສເກືອ? ໃສ່ໜ້ອຍໜຶ່ງແລ້ວກັນເນາະ. ຮຶບ ອຶບ ຄຸໃສ່ມັນຈັ່ງແຊບ ເຄັມກວ່າເກົ່າ. ຈັ່ງບໍ່ເຕັ້ນນະເນາະ. ເບິ່ງສະພາບແລ້ວກໍຄືຊິບໍ່ຖືກຫຼັກອະນາໄມປານໃດເດີພີ່ນ້ອງເນາະ ຂໍໂທດຂໍອະໄພນຳຫຼາຍໆ. ຈັກຊິເຮັດໄດ້ແຫຼະ ວິຖີຊີວິດຊາວບ້ານທາງເຮົາກໍຊິປະມານນີ້ພີ່ນ້ອງເນາະ. ເອົາ ຮຶບ ມັນຊິຫຸງເຂົ້າເອົາໄປນະ. ຕຳບັກພິກໝຸ່ນນີ້ເຜັດຄັກແທ້ພີ່ນ້ອງເອີຍ. ຮຶບ ຄົກແຕກນີ້ມີຮ້າຍໂລດພີ່ນ້ອງເອີຍເນາະ. ເຖົ້າເອີຍ ເຖົ້າເອີຍ ເຮີ້ຍ ບໍ່ມີສັນຍານຕອບຮັບຫຍັງເນາະ. ເອົາຕັກເຂົ້າຫຸງອອກແລ້ວກະລ້າງໝໍ້ໃຫ້ແດ່. ຮຶບ ນີ້ພີ່ນ້ອງເອີຍ ໃສ່ ລະອຽດແລ້ວແຫຼະພີ່ນ້ອງເນາະ. ອຶບ ຕ້ອງກັ່ນຕອງເອົາພີ່ນ້ອງເນາະ. ນ້ຳຢານາງເນາະ ກະເປັນຢາເຢັນອີກຊະນິດໜຶ່ງບໍ ເພິ່ນວ່າເນາະ. ໃນໜໍ່ໄມ້ນີ້ມີສານພິດເດ້ເພິ່ນວ່າເນາະ. ນີ້ມີແຕ່ຢານາງນີ້ແຫຼະແກ້ພິດເພິ່ນ ເພິ່ນວ່າ ເພິ່ນເວົ້າດອກເນາະ. ຈັກແມ່ນຫຼືບໍ່ ທາງເພິ່ນກໍບໍ່ຮູ້ ຍິນມາຄືກັນເນາະ. ນີ້ລວກຈັ່ງຊີ້ແຫຼະພີ່ນ້ອງເນາະ ຄັກບາດນີ້ ຕັ້ງຕຶກ ແລ້ວກະ ອຶບ ໜັກ ໜັກໂຄກ. ໂອ້ ຊິໄໝ້ແລ້ວ ມາບເຂົ້າໃຫ້ ນີ້ ເນາະ ໂອເຄ ບາດນີ້ໃສ່ອີກກ່ອນ. ເອົາ ໃສ່ເບິດເລີຍຊະ ເສຍດາຍຂີ້ຖິ້ມກະພີ່ນ້ອງເອີຍ. ເພິ່ນປັ່ນເນາະນີ້ພີ່ນ້ອງ ຕອງກ່ອນ. ນ້ຳໜ້ອຍໂພດບໍ່ນີ້ ຕ້ອງເອົານ້ຳມາໃສ່ອີກກ່ອນເນາະ ມັນຊິຂຸ້ນບໍ່ໄດ້ນີ້ເນາະ. ເອົາ ໄປພີ່ນ້ອງເນາະ ແລະ ຕັດພາບອີກບາດໜຶ່ງພີ່ນ້ອງເອີຍ ພີ່ນ້ອງເນາະ. ແລ້ວກະປຸງລົດຈັກເລັກນ້ອຍເນາະ ຮອບມື້ກີ້ນີ້ເຮົາກະໃສ່ເກືອໄປແລ້ວເນາະ. ຜົງນົວ ໂອ້ ໂອ້ ເອົາ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍພີ່ນ້ອງເນາະ. ກໍບໍ່ໄດ້ຫຼາຍເດ້ ມັນຕິດຈອງພີ່ນ້ອງເນາະ ສ່ຳນີ້ແຫຼະ ເອົາແລ້ວແຕ່ຜູ້ມັກພີ່ນ້ອງເນາະ. ເກືອເຮົາບໍ່ຕ້ອງໃສ່ພີ່ນ້ອງເນາະ ເພາະວ່າເຮົາໃສ່ໄປໃນຕອນເຮົາຕຳພິກແລ້ວເນາະ. ເຮົາກໍເພີ່ມນ້ຳໄປອີກໜ້ອຍໜຶ່ງພີ່ນ້ອງເນາະ ຢ່າມັນຂຸ້ນເກີນໄປນະ. ດຳໆ ຊິເປັນນ້ຳຢານາງເດີພີ່ນ້ອງນະເນາະ. ຂໍໂທດຂໍອະໄພຜູ້ໃດທີ່ວ່າບໍ່ກິນແບບດຳໆ ແບບນີ້ພີ່ນ້ອງເນາະ. ຈັ່ງຊີ້ແຫຼະ ທາງບ້ານເຮົາເນາະ. ນ້ອງບ່າວເຜິ້ງວ່າ ຖ້າວ່າລາບຊີ້ນກັບແກງໜໍ່ໄມ້ນີ້ ບ່າວເຜິ້ງເລືອກແກງໜໍ່ໄມ້ພີ່ນ້ອງເນາະ. ຖ້າມາສາມເທື່ອກໍເລືອກແກງໜໍ່ໄມ້ຄືເກົ່າພີ່ນ້ອງເນາະ. ຮ້ອນຂະໜາດ ເຂົ້າໄປໜຶ້ງເຂົ້າໄວ້ແລ້ວແຫຼະມື້ກີ້ນີ້ ຫຸງເຂົ້າ ຂໍໂທດຂໍອະໄພພີ່ນ້ອງເນາະ ເວົ້າຜິດໆຖືກໆແດ່ ຫຸງເຂົ້າ ເປັນຟອງໆ ເຮົາກໍຕັກອອກພີ່ນ້ອງເນາະ. ປຶບ ຕາກອອກ ລອຍເຮັດສຸກຈັກໜ່ອຍກ່ອນພີ່ນ້ອງເນາະ. ຕ້ອງໃຫ້ສຸກຄັກໄດ້ເຫັດນີ້ເນາະ. ຟອງນີ້ກະມາຈາກເຫັດແຫຼະພີ່ນ້ອງເນາະ. ບໍ່ໄດ້ເລີຍພີ່ນ້ອງເນາະ ຕ້ອງອາບນ້ຳກ່ອນຈັ່ງຊິໄດ້ກິນເຂົ້າ ຈັ່ງຊິແຊບໆ ແຊບໆ ພີ່ນ້ອງເນາະ. ຮ້ອນຂະໜາດນີ້ ເຮົາເພິ່ງກະເມືອບ້ານພີ່ນ້ອງເນາະ ກັບມາກະຈົນຄ່ຳ. ແມ່ໃຫຍ່ເພິ່ນ ທັງຕູ້ພໍ່ກັບຕູ້ແມ່ໄປງານດອງເພິ່ນເນາະ ແວະຫຼິ້ນນຳເພິ່ນເລັກນ້ອຍ ເມືອທຸລະເລີຍພີ່ນ້ອງເນາະ. ເມືອເບິ່ງລົດມໍໄຊເນາະ ຂັດຂ້ອງນິດໜ້ອຍ ເລີຍຕ້ອງຈຳເປັນມາສ້ອມ. ໂອ້ ດຳຄັກແທ້ ນ້ຳຍານາງຫຼາຍໂພດພີ່ນ້ອງເນາະ. ບໍ່ຄືເຮົາເອົາມາຍີເອງພີ່ນ້ອງເນາະ ເພິ່ນຕຳມັນຈະເປັນຂີ້ລົງໄປນຳນີ້ ຂີ້ຍານາງຫັ້ນນະ ເປັນເສດໃບອ່ອນໆ ນ້ອຍໆ ຫັ້ນນະ. ໂອ້ ເດືອດຄັກອີ່ຫຼີນີ້ ເຕົາຖ່ານສຸດຍອດພີ່ນ້ອງເນາະ. ແລ້ວກະປາລ້າເດີພີ່ນ້ອງເດີ ຂໍໂທດຂໍອະໄພອີກ ຜູ້ໃດທີ່ບໍ່ກິນປາລ້າເນາະ. ແຕ່ທາງພາກ ຫຼືວ່າປະເທດລາວນີ້ ເມນູນີ້ຫຼາຍຢ່າງພີ່ນ້ອງເນາະ ແທບຊິຂາດປາລ້າບໍ່ໄດ້ເນາະ. ຂາດປາລ້ານີ້ກໍເບິດເລີຍຄວາມແຊບ. ປຶບ ອ້າວ ໜ້ອຍໜຶ່ງກ່ອນເນາະ ຊິອອກກິ່ນຫອມມາເລີຍນະ. ເທໃສ່ໂລດ ແລະ ຮຶບ ໃສ່ຕົວເປັນຕອນໆ ນີ້ແຮ່ງແຊບພີ່ນ້ອງນະ. ໃສ່ລະ ໂອ້ໂຫ ເບິດແຫຼະ ປາລ້າກໍໄດ້. ຕ້ອງກັນຕອງກ່ອນເນາະ. ນີ້ໃສ່ເປັນຕອນ ເຮົາຕ້ອງຕອງເລີຍພີ່ນ້ອງເນາະ ດຽວກ້າງ ເສດກ້າງຊິລົງໄປຄາຄໍ. ໂອ້ຍ ເອົາພລາສຕິກມາໃສ່ນ້ຳຮ້ອນຊະພີ່ນ້ອງເນາະ. ເອົ້າ ຂໍໂທດຂໍອະໄພອີກບາດໜຶ່ງພີ່ນ້ອງເນາະ. ສ່ຳນີ້ນີ້ແຫຼະເນາະ ມີສ່ຳໃດກໍເຮັດສ່ຳນັ້ນ ໃຊ້ສ່ຳນັ້ນ. ຢູ່ກຸງເທບກໍກິນບ່ອຍຢູ່ເດ້ພີ່ນ້ອງເນາະ ແກງໜໍ່ໄມ້ນີ້. ເຄັມປາລ້າມາຈາກ ຖ້າບ້ານຢູ່ລາວເອີ້ນກໍປາບໍ່ສຸພາບນະພີ່ນ້ອງເນາະ ປາແດກເພິ່ນວ່າ ຂໍໂທດຂໍອະໄພ. ບໍ່ຫອມ ເປັນແນວໃດກໍ ເຂົ້າເບືອຫຼາຍໂພດພີ່ນ້ອງເນາະ. ຫຼາຍກ່ອນ ໜໍ່ໄມ້ຫຼາຍເດ້ພີ່ນ້ອງເນາະ. ມີປະມານ ທີ່ວ່າປອກແລ້ວມີປະມານໂລກວ່າພຸ້ນ. ປາແດກກັບນ້ຳຢາກເບິດແລ້ວພີ່ນ້ອງເນາະ ກໍເລີຍຈຳເປັນຕ້ອງໄດ້ໃສ່ຕອນ ຕອນກັບກັນຕອງເນາະພີ່ນ້ອງເນາະ. ນີ້ແຫຼະຂອງແຊບ. ແຊບໄປເບິດກະຕົ້ນກະໂຕນພີ່ນ້ອງເນາະ. ໃສ່ກ່ອນ ຕ້ອງໄດ້ເອົາເກືອໃສ່ອີກເດ້ນີ້ ຕາມເບິ່ງ ມັນຄືບໍ່ຢາກເຄັມປານໃດນະ. ໝໍ້ພົດປານນີ້ກະ ຄັນວ່າເຊື້ອໂລກກະຄືຊິຕາຍເບິດແຫຼະພີ່ນ້ອງເນາະ. ພົດອວກໆໆ ປານນີ້ ຄັນຄົນເຂົ້າໃກ້ກະຍັງເຫື່ອໄຫຼໄຂ່ຍ້ອຍ. ນ້ຳຕານໜ້ອຍໜຶ່ງພີ່ນ້ອງເນາະ. ເອົາເກືອໃສ່ກ່ອນໜ້ອຍໜຶ່ງ. ເກືອໃສ່ໜ້ອຍໜຶ່ງ. ດຽວນ້ຳຕານເອົາເຂົ້າໄປໃສ່ຢູ່ໃນເຮືອນກໍໄດ້ພີ່ນ້ອງເນາະ ເພາະວ່ານ້ຳຕານທາງແມ່ນ້ອງອີໂຕ້ເພິ່ນເອົາເຂົ້າໃສ່ຕູ້ເຢັນໄວ້ ເພິ່ນຢ້ານມົດຂຶ້ນ. ເອົ້າ ບາດນີ້ ເຖິງເວລາພະເອກຂອງເຮົາ ຜັກຂະແຍງ ຜັກຂະແຍງເພິ່ນວ່າຊີ້ເດ້ພີ່ນ້ອງເອີຍ. ໂອ້ ຊື້ຢູ່ຕະຫຼາດມະຫານາກເມື່ອກ່ອນກໍ ກໍກິນແກງໜໍ່ໄມ້ນີ້ກໍເບິດ 300-400 ຢູ່ໄດ໋ພີ່ນ້ອງເນາະ ຢູ່ພຸ້ນກໍໄດ້ ຊື້ໜໍ່ໄມ້ກໍໂລໜຶ່ງກໍບໍ່ໄດ້ພໍ ແກະເປືອກອອກມາແລ້ວກໍໄດ້ໜ້ອຍໜຶ່ງ ຊື້ 2 ໂລ ໂລໜຶ່ງກໍ 60 ບາດ ບາງມື້ໜໍ່ໄມ້ຂາຍຕະຫຼາດກໍ 80 ຊື້ຜັກຊື້ຫຍ້າອີກ ຊື້ປາລົງປາຫຼ້າ. ໂອ້ຍ ຫອມບາດນີ້. ອຶບ ພໍ ອຶບ ກ້ວຍລວຍຢູ່ພີ່ນ້ອງເນາະ. ຊີມເບິ່ງອີກກ່ອນ. ແຊບໆ ພີ່ນ້ອງເອີຍເນາະ. ໄປ ທອດໄຂ່ດາວເພີ່ມໃຫ້ ທອດໄຂ່ດາວເພີ່ມໃຫ້ທາງແມ່ນ້ອງອິນເຕີເພິ່ນກ່ອນພີ່ນ້ອງ. ຈ່ອຍຜອມຫອມແຫ້ງເຂົ້າເບິດແຫຼະ ແຕ່ມີລູກມີເຕົ້າມານີ້. ເມື່ອກ່ອນນີ້ສາວນາງເພິ່ນນ້ຳໜັກນີ້ສ່ຳກັບບ່າວເຜິ້ງພີ່ນ້ອງເນາະ 50 ປາຍ 54 52 ສາວນາງກໍໄດ້. ທາງບ່າວເຜິ້ງກໍ 55 56 ປະມານນີ້ພີ່ນ້ອງເນາະ 54 52 55 56 ປະມານນີ້ ນ້ຳໜັກກະ. ເອີ ຕິດໝໍ້ລະບາດນີ້ເນາະ. ອຶບ ໄຂ່ເຫິງພີ່ນ້ອງເນາະ ໄຂ່ທາງບ້ານ ໄຂ່ບໍ່ໄດ້ສົດຄືຢູ່ພຸ້ນ ໄຂ່ເຫິງໆ ເພິ່ນໄຂ່ຢູ່ດົນຫັ້ນນະ ຢູ່ນານ ມັນເລີຍແຕກ. ອຶບ ໝຸນປຸ້ຍພີ່ນ້ອງເນາະ. ອຶບ ຜັດໝູຈັກໜ້ອຍກ່ອນພີ່ນ້ອງເນາະ. ອຶບ ລະ ມັນຫອຍກໍຈະເບິດແຫຼະ. ເອົາ ອຶບ. ໃຜເດ້ມາຫຼິ້ນນຳມັນ ທາງນ້ອງອິນເຕີເນາະ ຢູ່ນອກ. ອຶບ ປ້າຈັກຢູ່ໃສ ຢູ່ໃນເຮືອນບໍ່? ເພື່ອເດັກນ້ອຍກິນ ພີ່ນ້ອງເນາະ ມັກກິນຫວານເດັກນ້ອຍ. ເອົ້າ ຜັກກະລັກເອົາຜັກນ້ອງອິນເຕີເນາະ ເລັກນ້ອຍ ພໍມີສີສັນ. ໂອເຄ ພີ່ນ້ອງເນາະ ສ່ຳນີ້ແຫຼະ ອາຫານໃຫ້ເດັກນ້ອຍ ທາງເດັກນ້ອຍເພິ່ນ ທາງຫຼານເນາະ ພໍໄດ້ກິນ ເພາະວ່າແກງໜໍ່ໄມ້ບໍ່ຮູ້ສຶກມັນຢາກເຜັດຢູ່ໃດເນາະ. ຂໍໂທດຂໍອະໄພນຳຫຼາຍໆ ຜູ້ບໍ່ກິນເຜັດ. ພີ່ນ້ອງເນາະ ເສັດສິ້ນຮຽບຮ້ອຍ ໄຂ່ດາວ ໄຂ່ດາວລະເບີດ ຖ້ວຍບ່ວງຊ່ວງຊາມ ເບິ່ງ ໂອ້ຍ ໜັກ ຖ້ວຍສອງໃບນີ້ກໍພໍແຮງ. ທາງປ້າໃຫຍ່ເພິ່ນກໍຂຶ້ນມາກິນເຂົ້າຢູ່ເທິງ ພີ່ນ້ອງເນາະ ມື້ນີ້. ໂອ້ຍ ກ້ອງກໍໄດ້ເນາະ. ໂອ້ຍ ເອົາ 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 ໄປ ເອົາໄປກິນຢູ່ນອກບໍ່?